ສະບາຍດີ ທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ເພັດລາ ສີສົມຈັນມະວົງ ຂໍຕ້ອນຮັບເຂົ້າສູ່ການລາຍງານສະພາບອາກາດ ປະຈຳວັນທີ 14 ສິງຫາ 2018 ຈາກຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ກົມອຸຕຸນິຍົມ ແລະ ອຸທົກກະສາດໄດ້ອອກແຈ້ງເຕືອນຝົນຕົກໜັກ ແລະ ລົມພັດແຮງ ໄລຍະວັນທີ 14 ຫາວັນທີ 18 ສິງຫາ 2018 ຢູ່ບັນດາແຂວງພາກເໜືອລົງຫາພາກກາງ ແລະ ພາກໃຕ້. ແຈ້ງເຕືອນຝົນຕົກໜັກ ແລະ ລົມພັດແຮງ ເນື່ອງຈາກວ່າພາຍຸໝູນເຂດຮ້ອນ ເບີບິນກາ ຫົວທີ 16 ທີ່ກໍ່ຕົວຢູ່ທະເລຈີນໃຕ້ຕອນເໜືອ. ພາຍຸຫົວດັ່ງກ່າວຈະເຄື່ອນຜ່ານພາກເໜືອຂອງເກາະໄຫໜານ. ພ້ອມດຽວກັນ, ລົມມໍລະສຸມຕາເວັນຕົກສຽງໃຕ້ມີກຳລັງແຮງພັດປົກຄຸມພາກກາງຫາພາກໃຕ້, ຊຶ່ງຍັງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍເປັນບໍລິເວນກວ້າງຢູ່ໃນແຕ່ລະພາກ ແລະ ຕົກປານກາງຫາຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ເຂດພາກກາງ ແລະ ພາກໃຕ້. ດັ່ງນັ້ນຈຶ່ງແຈ້ງເຕືອນເຖິງພໍ່ແມ່ປະຊາຊົນບັນດາເຜົ່າ, ອຳນາດການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນທີ່ອາໄສຢູ່ບັນດາເຂດພາກເໜືອລົງຫາພາກກາງ ແລະ ພາກໃຕ້ ຈົ່ງມີສະຕິ ແລະ ກຽມພ້ອມຮັບມືກັບສະພາບຝົນຕົກໜັກ, ຊຶ່ງຈະເຮັດໃຫ້ມີຕົ້ນໄມ້ໃຫຍ່ຫັກລົ້ມ, ດິນເຈື່ອນ, ນ້ຳຖ້ວມຊຸ, ນ້ຳຖ້ວມອັ່ງ ແລະ ລົມພັດແຮງ. ພ້ອມນີ້ກໍຂໍໃຫ້ເກັບມ້ຽນ ແລະ ເຄື່ອນຍ້າຍວັດຖຸສິ່ງຂອງ ພ້ອມສັດລ້ຽງ ໄປໄວ້ບ່ອນທີ່ສູງ ແລະ ປອດໄພ. ສາເຫດທີ່ຈະເຮັດໃຫ້ເກີດມີຝົນຕົກໜັກ ແລະ ລົມແຮງນັ້ນ, ພວກເຮົາມາຕິດຕາມນຳກັນເລີຍ, ໂດຍເລີ່ມຈາກແຜນທີ່ອາກາດຜິວພື້ນ. ພາຍຸເບີບິນກາ ຫົວທີ 16 ທີ່ກໍ່ຕົວຢູ່ທະເລຈີນໃຕ້ຕອນເໜືອ, ຊຶ່ງພາຍຸຫົວດັ່ງກ່າວຈະເຄື່ອນຜ່ານພາກເໜືອຂອງເກາະໄຫໜານ. ພ້ອມດຽວກັນ, ລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມເຂດພາກກາງ ແລະ ພາກໃຕ້, ຊຶ່ງລັກສະນະເຊັ່ນນີ້ຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍເປັນບໍລິເວນກວ້າງຢູ່ໃນແຕ່ລະພາກ ແລະ ຕົກປານກາງຫາຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ເຂດພາກກາງ ແລະ ພາກໃຕ້. ສຳລັບຮູບພາບດາວທຽມ, ເຮົາສັງເກດໄດ້ວ່າ ພາກເໜືອຕາເວັນອອກມີເຝືອກປົກຄຸມເປັນສ່ວນຫຼາຍ, ສ່ວນພາກເໜືອດ້ານຕາເວັນຕົກລົງຫາພາກກາງ ແລະ ພາກໃຕ້ ມີເຝືອກປົກຄຸມໜາແໜ້ນ. ປະລິມານນ້ຳຝົນໃນ 24 ຊົ່ວໂມງຜ່ານມາ ໄດ້ມີຝົນຕົກໃນລະດັບຄ່ອຍຫາປານກາງຢູ່ທົ່ວໄປໃນແຕ່ລະພາກ ແລະ ຕົກໜັກຢູ່ບາງທ້ອງຖິ່ນ ເຊັ່ນ ແຂວງຊຽງຂວາງ, ຫ້ວຍຊາຍ, ແຂວງໄຊສົມບູນ, ບໍລິຄຳໄຊ, ຄຳມ່ວນ, ປາກຊ່ອງ, ສາລະວັນ ແລະ ອັດຕະປື. ສະພາບລະດັບນ້ຳຂອງສຳລັບມື້ນີ້. ສຳລັບພາກເໜືອ, ລະດັບນ້ຳຂອງໄດ້ຫຼຸດລົງເລັກນ້ອຍ. ພາກກາງ ແລະ ພາກໃຕ້, ລະດັບນ້ຳຂອງແມ່ນໄດ້ເພີ່ມຂຶ້ນເລັກນ້ອຍ. ສ່ວນມະຫາໄຊເຊບັ້ງໄຟ ແມ່ນຢູ່ໃນລະດັບເຝົ້າລະວັງໄພ ແລະ ຂົວເຊບັ້ງໄຟຢູ່ໃນລະດັບອັນຕະລາຍ. ເຮົາມາຕິດຕາມສະພາບອາກາດແຕ່ເວລາ 7 ໂມງແລງຂອງມື້ນີ້ ຫາ 7 ໂມງແລງຂອງມື້ອື່ນ, ໂດຍເລີ່ມຈາກພາກເໜືອຕາເວັນອອກ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 20 ຫາ 28 ອົງສາ. ພາກເໜືອຕາເວັນຕົກ ຍັງຈະມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງ ແລະ ຕົກປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ແຂວງບໍ່ແກ້ວ, ຫຼວງນ້ຳທາ ແລະ ໄຊຍະບູລີ, ອຸນຫະພູມໃນລະຫວ່າງ 24 ຫາ 30 ອົງສາ. ທີ່ນະຄອນຫຼວງວຽງຈັນ ຍັງຈະມີຝົນຕົກຟ້າຮ້ອງໃນລະດັບຄ່ອຍຢູ່ທົ່ວໄປເປັນບໍລິເວນກວ້າງ ແລະ ຕົກປານກາງ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 24 ຫາ 30 ອົງສາ. ພາກກາງຈະມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ, ແຂວງບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 24 ຫາ 29 ອົງສາ. ສຳລັບແຂວງໄຊສົມບູນ ຈະມີຝົນຕົກໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 18 ຫາ 22 ອົງສາ. ພາກໃຕ້ຈະມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງ ແລະ ຕົກປານກາງຫາຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ແຂວງຈຳປາສັກ, ສາລະວັນ, ເຊກອງ ແລະ ອັດຕະປືຕື່ມອີກ, ອຸນຫະພູມໃນລະຫວ່າງ 24 ຫາ 28 ອົງສາ. ສຳລັບເຂດພູພຽງບໍລິເວນ ຍັງຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 13 ຫາ 19 ອົງສາ. ພະຍາກອນລະດັບນ້ຳຂອງສຳລັບມື້ອື່ນ, ນະຄອນຫຼວງພະບາງ 12 ແມັດ 60, ນະຄອນຫຼວງວຽງຈັນ 8 ແມັດ 38, ປາກຊັນ 11 ແມັດ 93, ທ່າແຂກ 12 ແມັດ 51, ນະຄອນໄກສອນພົມວິຫານ 10 ແມັດ 5 ແລະ ນະຄອນປາກເຊ 10 ແມັດ 67. ທ່ານຜູ້ຊົມທີ່ເຄົາລົບ, ທ່ານສາມາດຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພ ຈາກກົມອຸຕຸນິຍົມ ແລະ ອຸທົກກະສາດ ຫຼື ຈະເຂົ້າໄປເບິ່ງຜ່ານທາງເຟສບຸກ, ຢູທູບ ທາງການຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ທ່ານສາມາດຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພຕື່ມອີກໃນມື້ອື່ນ. ສຳລັບມື້ນີ້ ຂ້າພະເຈົ້າຂໍລາໄປກ່ອນ. ສະບາຍດີ.